ສະບາຍດີ. ອັນນີ້ແມ່ນງູເນາະ ງູຢູ່ໜ້າອົງພໍ່ປູ່ ໜ້າອົງພໍ່ປູ່ ໜ້າພໍ່ປູ່ສີສຸດໂທ ໜ້າອົງແມ່ຍ່າ. ບໍ່ຫັນເອົາມືບາຍ ເພາະວ່າເປັນຄົນຂີ້ຢ້ານງູ ແຕ່ວ່າ ສາທຸ ຖ້າເປັນບໍລິວານຂອງພໍ່ປູ່ແມ່ຍ່າລູກຫຼານ ຂໍໂຊກຂໍໄຊ ຂໍບາລະມີນຳ ໃຫ້ລູກຫຼານມີຄວາມສຸກຄວາມຈະເລີນ ເປັນມະຫາມົງຄຸນແກ່ຊີວິດລູກຫຼານເດີ. ຖ້າວ່າເປັນບໍລິວານຂອງພໍ່ປູ່ແມ່ຍ່າອີ່ຫຼີ ໄດ້ມາຢ້ຽມຢາມວັດວາພະສາສະໜາ ຫຼື ວຽງວັງພໍ່ປູ່ສີສຸດໂທ ພໍ່ປູ່ສີສັດຕະນາກ. ປົກກະຕິຈະເປັນຄົນຂີ້ຢ້ານງູສຸດໆ ແຕ່ວ່າຮູ້ສຶກວ່າງູໂຕນີ້ຄື ບໍ່ໄປໃສເນາະ. ເອີ ເພິ່ນບໍ່ໄປໃສ ແລ້ວເພິ່ນກະຄືນິ່ງໆ ບໍ່ຢ້ານເຮົາຫັ້ນນະ. ຖ້າເປັນທຳມະຊາດກໍຂໍໃຫ້ໄປເນາະ. ກໍບໍ່ວ່າເນາະ ເປັນຄວາມເຊື່ອສ່ວນບຸກຄົນ ແຕ່ວ່າກໍບໍ່ຕີກັນ 100% ກໍເປັນທຳມະຊາດ ແຕ່ວ່າຫາກຮູ້ສຶກວ່າມື້ນີ້ມາເຮັດບຸນ ປາກໍໄດ້ເຫັນ ງູກໍໄດ້ເຫັນ ງູກໍໄດ້ເຫັນເນາະ ເພາະວ່າເປັນຄວາມເຊື່ອອີກດ້ານໜຶ່ງ. ຈັບແລ້ວລອງຕຸ້ຍເພິ່ນຢູ່ຫັ້ນ ລອງອີກເບິ່ງ ລອງສູນເພິ່ນຢູ່ເບິ່ງ. ກໍບໍ່ຫັນເອົາມືເນາະ ກໍເອົາແຕ່ໄມ້ນັ້ນຕ່ອຍເອົາ. ບໍ່ຍອມໄປເນາະ. ເອີ ກໍລູບໂຕເພິ່ນ ເພິ່ນກໍເບິ່ງເຮົາ ຕາເພິ່ນກໍບໍ່ຄືແບບ ບໍ່ຄືຊັງເຮົາຫັ້ນນະ. ບໍ່ຊົງຊິເປັນພິດເນາະ. ແບບແນມເບິ່ງເຮົາທຳມະດາ ຄິດວ່າຄືເພິ່ນຄືຊິປອດໄພ ເຮົາບໍ່ເຮັດຫຍັງໃຫ້ເພິ່ນ. ເອີ ຄືບໍ່ໄປເນາະ. ເອີ ທຳມະຊາດນີ້ຕ້ອງໄປ ຂ້ອຍວ່າເນາະ. ເພິ່ນກໍບໍ່ຢ້ານເຮົາ ແລ້ວກໍບໍ່ເຮັດທ່າທີໃຫ້ເຮົາຢ້ານ ເພາະເພິ່ນກໍຢູ່ລ້າໆຂອງເພິ່ນ. ກໍຂໍບາລະມີເຈົ້າປູ່ເຈົ້າຍ່າເນາະ ຄຸ້ມຄອງໃຫ້ລູກຫຼານໂຊກໆເຮັງໆເດີ ມື້ແລງນີ້. ເອົາຈັບເພິ່ນນະ ລອງຈັບຫາເບິ່ງ ຫານບໍ່? ຈັບຫາງລອງເບິ່ງ. ບໍ່ຫານດອກ ຂ້ອຍບໍ່ເປັນຄົນອາເຍືອງຄີງຢູ່ແລ້ວ. ເອີ ຕຸ້ຍຫາງໄດ້ຢູ່ ຕຸ້ຍຫາງຂຶ້ນຍັງບໍ່ໄປເສີຍ. ໂອ້ ອັນນີ້ເອົາໄມ້ຕ່ອຍຫາງ. ອັນນີ້ຕ່ອຍຫາງ. ດຽວເບິ່ງເຮົາເສີຍຢູ່ເນາະ. ເອີ ກອດໄມ້ຂະໜ້ອຍແດ່ ກອດໄມ້ແດ່. ເບິ່ງຕາ ແລບດີເຖາະ. ໂອ້ ໄປແລ້ວ ໄປແລ້ວ. ຂະໜ້ອຍບໍ່ເວັ້ນບໍ່ຄວນນະ ຂອບອົກຂອບໃຈຫຼາຍ ໆ ທີ່ໄດ້ຊົມບາລະມີເນາະ. ເຫັນບາລະມີ. ຕອນທີ່ຂະໜາດພໍ່ແຫຼລາວໄປເຫັນງູຢູ່ຫ້ອງນ້ຳ ມາຫົວປ່ອນເຂົ້າ ມາຫົວປ່ອນເຂົ້າ ອັນນັ້ນແລ້ວກໍເອົາອອກໄປ ເຈີເອົາເຂົ້າ. ພໍ່ໄພ ຄືຜຶ້ງຄໍພໍ່ໄພ. ເອົາ ຍໍໃຫ້ເບິ່ງແດ່. ຍໍໃຫ້ເບິ່ງແດ່ ໄປທາງໜ້າພຸ້ນເດີ.